ດີອ້າຍນ້ອງຕຶກປາເຮົາໝົດທຸກຄົນເນາະ. ມື້ນີ້ກໍເຊັ່ນເຄີຍ ມາຕຶກເບັດເນາະ ຊິລອງໃສ່ B5 ເຊັ່ນເຄີຍເນາະ B5 ສີດຳ. ດຽວໄປເບິ່ງຜົນງານນຳກັນວ່າ ມື້ນີ້ອາກາດດີມື້ນີ້. ໂອເຄ ຝາກຕິດຕາມຜົນງານແດ່ເດີ. ໂອ້ ໂດດອອກຕົວນີ້. B5 ພີ່ນ້ອງ ເຂົ້າເຕັມໆຄໍເລີຍ. B5 ຕົວນີ້ເປັນສີສົ້ມເນາະ. ຝາກຕິດຕາມຜົນງານແດ່ເດີ. ໂອເຄ ເມື່ອກີ້ນີ້ມີສອງໂຕໄລ່ມາເນາະ ໂຕນີ້ມັນທັນ ກໍເລີຍເນາະ B5 ຂໍໃສ່ແດດດຽວ. ສຳລັບມືໃໝ່ເນາະ ເຮົາຕຶກຄໍນີ້ ເຮົາສຳຄັນທີ່ສຸດແມ່ນເບິ່ງໝາຍເນາະ ຈຸດໃດທີ່ມັນໜ້າຈະມີປາ ເຮົາກໍຕ້ອງຕີໃສ່ເນາະ. ແລ້ວຕີໄປປາກັດ ເວລາລາກເຫຍື່ອເນາະ ເຮົາຕັ້ງຄັນຂຶ້ນເນາະ ເວລາປາກັດລົດຄັນລົງ ກະວ່າມັນຍ່ຳ ມັນກືນແລ້ວ ເຮົາກໍວັດແຮງໆເນາະ. ໜ້າຈະມີຫຼາຍໂຕຢູ່ເຂດນີ້ ດຽວຕິດຕາມເບິ່ງໂຕຕໍ່ໄປເນາະ. B5 ສີດຳ. B5 ສີດຳ ຝາກຕິດຕາມຜົນງານເດີ. B5 ສີດຳ B5 ສີດຳ. ໂອເຄ ສຸດຍອດ ຄ່ອຍຕີເລາະໄປເລາະມາລະແຖວນີ້. ໂອ້ຍ ມື້ນີ້ອາກາດກໍບໍ່ແດດ ແຕ່ວ່າມັນເອົ້າເນາະ ປາຄ່ອນຂ້າງກັດດີສົມຄວນ. B5 ເດີ ສີດຳ ຝາກຕິດຕາມຜົນງານແດ່. ແລ້ວ B5 ສີດຳ B5. ພໍດີຫຼຸດລົງເຮືອ. ໃຊ້ປາບໍ່ໃຫຍ່ປານໃດເນາະ ປາລະດູຝົນມັນສ່ວນຫຼາຍມາດຕະຖານ ໃຊ້ປາດາຜ້າວ່າຊັ້ນຊະເນາະ ໃຊ້ແດດດຽວ.